ສະບາຍດີເອື້ອຍ ແມ່ນວ່າຄົນເຈັບບໍ່ເດ້? ໂດຍ ຄົນເຈັບຊື່ຫຍັງເດ້? ອາຍຸຈັກປີ? ເຂົ້າໂຮງໝໍໄດ້ຈັກວັນແລ້ວ? ໂດຍ ນ້ອງເອງຊື່ວ່າ ນັກຮຽນເດີ ເປັນນັກສຶກສາປະຈຳໂຮງຮຽນ ສາວນ້ອຍ. ມື້ນີ້ຈະມາດູທີ່ສະດວກໃຫ້ເຂົາແດ່ ເພາະວ່າພໍ່ຫັ້ນຫາຍໃຈບໍ່ສະດວກ. ໂດຍ ຂໍອະນຸຍາດເດີ. ຂໍໃຫ້ພີ່ນ້ອງຄົນເຈັບອອກໄປທາງນອກກ່ອນເດີ ເພາະວ່າເຮົາຈະບອກຄົນເຈັບ. ປັບສະພາບແວດລ້ອມ ປິດພັດລົມ ປິດໜ້າຕ່າງ ເປີດໄຟສະຫວ່າງພຽງພໍ. ຈັດທ່ານອນຄົນເຈັບ. ເອົາໝອນໃສ່ລະຫວ່າງບ່າໄຫຼ່ຄົນເຈັບ. ໂຕ ແບບໃສ່ໂຕ ເຮັດດູດກ່ອງລີດ. ບ່າວເຊົາ ດູດກ່ອງໃສ່ໂຕ ແບບໃສ່ໂຕ. ສັງເກດລັກສະນະທີ່ນີ້ແລ້ວກໍປະລິມານ. ໂດຍ ແລ້ວເດີ ບາດຄົນເຈັບເຂົ້າມາໃນນີ້ ເຮົາໄປແນະນຳ ມີແຕ່ວ່າໃຫ້ຄົນເຈັບຫັ້ນພັກ ແລ້ວເດີ ມີແຕ່ໃຫ້ຄົນເຈັບຫັ້ນພັກຜ່ອນ. ເຮົາຍັງຊິສັ່ງ